ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ແຈ້ງເຕືອນ ຝົນຕົກໜັກ, ນ້ຳຖ້ວມຊຸ ແລະ ນ້ຳຖ້ວມອັ່ງ ປະຈຳວັນທີ 22 ພຶດສະພາ 2026 ເວລາ 7 ໂມງ ຫາເວລາ 12 ໂມງ 00 ນາທີ. ຫຍ່ອມຄວາມກົດດັນຕ່ຳມີກຳລັງປານກາງ ໄດ້ປົກຄຸມຢູ່ເຂດພາກເໜືອຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ທີ່ມີກຳລັງແຮງພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກເພີ່ມຂຶ້ນໃນແຕ່ລະພາກ, ໂດຍສະເພາະຢູ່ເຂດພາກເໜືອລົງຫາພາກກາງ ແລະ ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ເປັນບໍລິເວນກວ້າງ ແລະ ຈະມີຝົນຕົກໜັກ ຫາຕົກໜັກຫຼາຍ, ພ້ອມຈະມີລົມພັດແຮງຢູ່ທົ່ວໄປໃນແຕ່ລະໄລຍະຂອງວັນທີ 22 ຫາວັນທີ 23 ພຶດສະພາ 2026. ເນື່ອງຈາກໃນໄລຍະອາທິດນີ້ໄດ້ມີຝົນຕົກຕິດຕໍ່ກັນຫຼາຍວັນ, ເຊິ່ງອາດຈະເຮັດໃຫ້ເກີດມີນ້ຳຊຸ ແລະ ນ້ຳຖ້ວມອັ່ງໃນຕົວເມືອງຢູ່ເຂດພາກເໜືອ, ພາກກາງ ແລະ ນະຄອນຫຼວງວຽງຈັນ ໃນໄລຍະ 1 ຫາ 2 ວັນຕໍ່ໜ້ານີ້. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 19 ຫາ 30 ອົງສາ. ແຂວງຫົວພັນ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 21 ຫາ 32 ອົງສາ. ແຂວງຊຽງຂວາງ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 22 ຫາ 27 ອົງສາ. ແຂວງອຸດົມໄຊ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 23 ຫາ 35 ອົງສາ. ແຂວງບໍ່ແກ້ວ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 22 ຫາ 34 ອົງສາ. ແຂວງຫຼວງພະບາງ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 35 ອົງສາ. ແຂວງໄຊຍະບູລີ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນ 40 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 32 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກໃນລະດັບຄ່ອຍບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 31 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 21 ຫາ 28 ອົງສາ. ແຂວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 27 ອົງສາ. ແຂວງບໍລິຄຳໄຊ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 27 ຫາ 33 ອົງສາ. ແຂວງຄຳມ່ວນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 38 ອົງສາ. ແຂວງສະຫວັນນະເຂດ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 34 ອົງສາ. ແຂວງສາລະວັນ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 27 ຫາ 36 ອົງສາ. ແຂວງເຊກອງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 23 ຫາ 36 ອົງສາ. ສຳລັບແຂວງອັດຕະປື ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 34 ອົງສາ.